ເຊີນທ່ຽວຊົມງານວາງສະແດງສິນຄ້າອຸດສາຫະກຳ ແລະ ການຮ່ວມມືການຄ້າຈີນ-ລາວ. ງານວາງສະແດງສິນຄ້າອຸດສາຫະກຳ ແລະ ການຮ່ວມມືການຄ້າຈີນ-ລາວ ປະຈຳປີ 2025 ຈັດຂຶ້ນວັນທີ 1 ກໍລະກົດ 2025 ທີ່ສູນການຄ້າວຽງຈັນເຊັນເຕີ. ມີທ່ານນາງ ບົວວອນ ສຸກລາແສງ ຫົວໜ້າພະແນກແຜນການ ແລະ ການລົງທຶນນະຄອນຫຼວງວຽງຈັນ, ທ່ານ ບູລະພາ ສັນຕິຄົງຄາ ປະທານສະພາການຄ້າຈີນຕ່າງດ້າວ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານນາງ ບົວວອນ ສຸກລາແສງ ກ່າວວ່າ ການຈັດຕັ້ງງານຄັ້ງນີ້ ເປັນການເປີດໂອກາດການຮ່ວມມືໃໝ່ໃຫ້ແກ່ນັກທຸລະກິດ ກໍຄືຜູ້ປະກອບການຂອງສອງປະເທດຈີນ-ລາວ ໃຫ້ມີການຂະຫຍາຍຕົວຍິ່ງຂຶ້ນ, ໂດຍຂະຫຍາຍຈາກໂຄງການສ້າງພື້ນຖານແບບດັ້ງເດີມໄປສູ່ຂອບເຂດໃໝ່ ເຊັ່ນ ພະລັງງານທົດແທນ, ການຂົນສົ່ງຂ້າມປະເທດ, ເສດຖະກິດດິຈິຕອນ ແລະ ອື່ນໆ. ໃນໄລຍະຜ່ານມາ, ການຮ່ວມມືຂອງສອງປະເທດໄດ້ມີຜົນສຳເລັດຫຼາຍດ້ານ, ໂດຍສະເພາະການເປີດນຳໃຊ້ເສັ້ນທາງລົດໄຟລາວ-ຈີນ, ເຊິ່ງເປັນຂີດໝາຍສຳຄັນຂອງການຮ່ວມມື, ການຄ້າ, ການລົງທຶນຕ່າງໆ, ເປັນສິ່ງອຳນວຍຄວາມສະດວກໃນການຂົນສົ່ງສິນຄ້າຂ້າມປະເທດ. ງານວາງສະແດງສິນຄ້າຄັ້ງນີ້ ສ່ວນໃຫຍ່ແມ່ນນັກທຸລະກິດຈາກແຂວງຢູນນານ, ມີຫຼາຍກວ່າ 20 ບໍລິສັດ, ມີຫົກຂະແໜງການ ເຊັ່ນ ເຄື່ອງຈັກກະສິກຳ, ເຄື່ອງຈັກແປຮູບອາຫານ, ພະລັງງານທົດແທນ, ລະບົບການເກັບພະລັງງານ, ການຂົນສົ່ງຂ້າມປະເທດ, ການຄ້າອອນລາຍ, ການທ່ອງທ່ຽວຕ່າງໆ. ຈາກນັ້ນ, ບັນດານັກທຸລະກິດຈີນໄດ້ຜັດປ່ຽນກັນຂຶ້ນລາຍງານ ແລະ ແນະນຳບັນດາສິນຄ້າທີ່ນຳມາວາງສະແດງໃນຄັ້ງນີ້. ງານດັ່ງກ່າວຈະເລີ່ມແຕ່ວັນທີ 1 ຫາວັນທີ 3 ກໍລະກົດ 2025 ນີ້ ທີ່ສູນການຄ້າວຽງຈັນເຊັນເຕີ.